ເປັນຂຸມ ເປັນຂຸມ. ໂອ້ຍ ຈົນໜ້າຈົນເຈົ້າຊ່າງນີ້ ກາງຄືນກໍເຮັດ ບາງເທື່ອເຮັດ ປະມານ 11 ໂມງກໍການໂນເລີຍ 12 ໂມງເມືອນອນ ເມືອເນາະ. ເມືອນອນ ແລ້ວກໍຕື່ນເຊົ້າມາແລ້ວ 11 ໂມງ ເມືອພັກຜ່ອນ 11 ໂມງກາງເວັນ. ໂດຍ ໂດຍ. ຕື່ນແຕ່ 5 ໂມງ ເມືອພັກຜ່ອນເລີຍ. ໂດຍ. ເລີ່ມ 2 ໂມງ ຮອດ 10 ໂມງກາງຄືນ ຫຼືວ່າ 11 ໂມງກາງຄືນ ເນາະ. ແລ້ວກໍນອນ ແຕ່ບິດນັ້ນເຮົາເລີ່ມເຮັດ ເຂົາຍັງບໍ່ໄດ້ເຂົ້າໃຈເດ້ ເຂົາ ໝູ່ຈົນຖາມ ແນວໃດສອນ ເຈົ້າສູບຢາບໍ່ ໝູ່ເວົ້າໂລດ ແຕ່ເຮົາໝັ້ນໃຈໂຕເຮົາເອງ ເຮົາບໍ່ໄດ້ສູບຫຍັງ ບໍ່ໄດ້ຄິດ ໝູ່ຊິເວົ້າຫຍັງກໍຊ່າງ ຊ່າງເຂົາ ບໍ່ສົນ ເຮົາເຮັດວຽກເຮົາກໍແລ້ວ. ເຮົາບໍ່ໄດ້ສູບເນາະ. ບໍ່ສອນ. ດຽວຢູ່ຜູ້ດຽວນີ້ບໍ່ໄດ້ຄິດຢາກມີເມຍບໍ່ເຮີ້ຍ ມາຊ່ອຍກັນເຮັດນີ້? ຢາກມີຢູ່ ເຄີຍຄິດວ່າ ຈັກໃຜຊິມັກ. ໂອ້ຍ ໂພດໂພເດ້ ເອີຍ ໂພດວ່າ ໂອ້ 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 ເອີຍ ໃສ່ໄດ້ຂາຍ່າງບາດທີນີ້ ພີ່ນ້ອງເອີຍ. ເສັດ. ໂພດໂພ ລົດກໍຫ່າງໆຊະລະ ວ່າຊິມາຂຸດຈິລໍ ພີ່ນ້ອງເອີຍ. ປໍ ຂຸດຈິລໍເຕັມເລີຍ. ຂ້າງຫຼັງນີ້ເປັນປ່າມັນເນາະ ເປັນປ່າມັນ ທາງພຸ້ນກໍປ່າມັນເບິດເລີຍ ພີ່ນ້ອງເອີຍເນາະ. ໂອ້ ລົດຂີ້ຮ້າງ ພີ່ນ້ອງຄືຊິຄຸ້ນໜ້າຄຸ້ນຕາດີຢູ່ອັນນີ້ນະ ລົດບ່າວສອນ ພີ່ນ້ອງເອີຍເນາະ. ພໍດີວ່າທາງບ່າວບຸນໂທຫາເພິ່ນມື້ກີ້ນີ້ວ່າ ມາຢູ່ສວນມັນວ່າຊັ້ນວ່າ ມາຕັດຫຍ້າ ແຕ່ເພິ່ນວ່າ ລຸງ ຄັນຢາກກິນຈິລໍມາເດີລຸງເດີ ວ່າຊັ້ນວ່າ ອັນຂຸດຈິລໍຫຼາຍດີເດ້ພີ່ນ້ອງ ແມ່ນຕ້ອງເວົ້າເດ້ ມື້ນີ້ຂຸດຈິລໍ ໂອ້ ຫຼາຍອີ່ຫຼີພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ກໍຢູ່ນີ້ແຫຼະ ຢູ່ປ່າຢູ່ສວນ ພີ່ນ້ອງເອີຍ ມື້ນີ້ກໍໄດ້ ເຂົ້າເຊົ້າກໍບໍ່ທັນໄດ້ກິນຊ້ຳເນາະ. ຄັນໄດ້ອັນວ່າ ປີ້ງໄກ່ຕຳໝາກຖົ່ວມາແດ່ ໂອ້ຍ ພີ່ນ້ອງເອີຍ ຂົ້ວຈິລໍນຳ ກິນເຮືອນອີ່ຫຼ້າຫົວມື້ວານນີ້ ກຳລັງມັນກຳລັງແຊບເລີຍ ພີ່ນ້ອງເອີຍ ຕອນນີ້ນະ ຄັກອີ່ຫຼີເນາະ. ໃຜເດ້ບາດນີ້ເນາະ ບ່າວໄລ ຮັລໂຫຼ ໂດຍ ສະບາຍດີ ວ່າຈັ່ງໃດ? ສະບາຍດີ ຢູ່ໃສ? ຢູ່ນີ້ແຫຼະ ຢູ່ບ້ານສະກີນີ້ ເຫັນວ່າ ພໍດີວ່າມັນມາຫາບ່າວສອນ ເອົານ້ຳມາໃຫ້ລາວກິນນີ້ ຂີ່ລົດອີ່ຫ້າງລາວມານີ້ ຫຼັບກາງທາງຊ້ຳ ຍັງວ່າຢູ່. ເອີ ຊິກິນບໍ່ເຂົ້ານີ້ ຊິໄດ້ສັ່ງຖ້ານີ້. ຮ້ານໃດ? ຮ້ານຕົ້ມປາເຄິງຫັ້ນເດ້. ໂອ້ ກິນ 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 ກິນຢູ່ ກິນຢູ່. ຖ້າເດີ. ມີຢູ່ບໍ່ຕົ້ມ ມີບໍ່ຕົ້ມປາເຄິງ ມີລາບປາເຄິງຢູ່ບໍ່? ຢາກໄດ້ ບໍ່ໄດ້ກິນແຕ່ເຫິງ. ນີ້ນະ ທັນໄດ້ເຂົ້າໄປນີ້ ກຳລັງຊິເຂົ້າໄປນີ້. ໂດຍ ໂດຍ ສັ່ງເບິ່ງແດ່ ສັ່ງເບິ່ງແດ່ ຖ້າມັນມີກະອັນສັ່ງເລີຍ ຕົ້ມປາເຄິງກັບລາບປາເຄິງ. ໂດຍ ໂດຍ. ໂດຍ ໂດຍ ໂອເຄ ໂອເຄ ດຽວອອກໄປ ກຳລັງຊິຂຸດຈິລໍໄປຝາກຢູ່ນີ້ ເອົາຢູ່ບໍ່ຈິລໍນີ້? ໂຢ ມີຫຍັງກໍເອົາໄດ້ ຊ່ວງນີ້ຫິວຢູ່ນີ້. ພໍຂຸດຈິລໍຫຼາຍຄັກ ຢູ່ສວນບ່າວສອນ ຢູ່ອັນວ່າ ນີ້ແຫຼະ ຢູ່ປ່າມັນລາວນີ້ ມາຕັດຫຍ້າວ່າຊັ້ນວ່າ. ຢູ່ສວນບ່າວສອນບໍ່? ໂດຍ ໂດຍ. ເອົາໄວ້ເດີ ຊິສັ່ງກັບເຂົ້າຖ້າເດີ. ໂດຍ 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 ໂອເຄ ໂອເຄ ເປັນໂທດລົດລາວຢູ່ນີ້ນະ ຍັງວ່າຢູ່ ຂີ່ລົດລາວໄປຊື້ນ້ຳມື້ກີ້ນີ້. ໂດຍ ໂດຍ. ໂດຍ ເຈົ້າ ເຈົ້າ. ບ່າວໄລໂທມາ ພີ່ນ້ອງເອີຍ ອັນວ່າ ກິນບໍ່ເຂົ້າວ່າຊັ້ນວ່າ ຢູ່ຮ້ານລາບປາເຄິງ. ໂອ້ຍເນາະ ເງິນກໍໜ້ອຍເນາະ ລໍປັ້ນນ້ອງແທ້ ພີ່ນ້ອງເອີຍ ອຸກອັ່ງເດ້. ນີ້ບໍ່ ເພິ່ນວ່າທຸກເທົ່າໃດແຮ່ງຊ້ຳເນາະ ເຫຼືອເງິນຢູ່ 200 ບາດໃນກະເປົານີ້ ເບິດຄັກເບິດແນ່ດີພີ່ນ້ອງເອີຍເນາະ. ນີ້ ກຳລັງວ່າຊິໂທຫາທາງສາວຕ້າຢູ່ 200 ບາດນີ້ ພໍດຽວກັນ ຈັ່ງໃດເພິ່ນເວົ້າວ່າ ກັນຜີບໍ່ຖາມ ພີ່ນ້ອງເນາະ. ພໍບໍ່ໃຫ້ຜີຖາມ ເພິ່ນວ່າ ເຫຼືອຊ່ຳນີ້ແຫຼະ ຕິດກະເປົາຄັກແນ່ດີຫຼໍ. ໂອ້ຍ ຈັ່ງຊີ້ແຫຼະ ແລ້ວພີ່ນ້ອງ ອັນວ່າ ຫຼາຍຄູ່ຫຼາຍຄົນ FC ເພິ່ນວ່າ ທັງທີມງານສາຍບຸນໄປເຮັດອີ່ຫຍັງ ຄືວ່າໄດ້ດິບໄດ້ດີແທ້ ອອກລົດຄັນໃໝ່ຄັນງາມ. ໂອ້ຍ ພີ່ນ້ອງເອີຍເນາະ ຄືຍົກຕົວຢ່າງກໍລ່າສຸດນີ້ ທັງບ່າວບຸນ ສາລະວັນເພິ່ນອອກ ກໍມີອ້າຍຮັກເພິ່ນຊ່ອຍເປັນລ້ານບາດພຸ້ນເດ້ ພີ່ນ້ອງເອີຍເນາະ. ເພິ່ນກໍເວົ້າງ່າຍ ເພິ່ນເຮັດບຸນມານຳກັນ ຫຼືວ່າຖືກຊະຕາກັນ ເພິ່ນກໍຈັ່ງຊ່ອຍກັນ. ຍົກຕົວຢ່າງ ບ່າວບຸນບ້ານປ່າອອກນີ້ກໍ ລາວຫາເງິນມາຈັກປີ ພີ່ນ້ອງເອີຍ. ບັດທີນີ້ເດ ລົດເກົ່າລາວກໍມີແຕ່ຕະກີ້ພຸ້ນ ພໍ່ຮັກລາວກໍຊ່ອຍຜ່ອນຊ່ອຍອັນນີ້ຕະກີ້ພຸ້ນເນາະ. ໂດຍ ບ່າວໄລ ສະບາຍດີ. ອັນມີແຕ່ຕົ້ມປາກົດນະ. ຕົ້ມປາກົດກໍຕົ້ມປາກົດ ເອົາຕົ້ມປາກົດກໍໄດ້ ຕົ້ມປາກົດກັບລາບ ກັບລາບຫັ້ນແຫຼະ. ເອົາຕົ້ມປາກົດກັບລາບເນາະ. ໂດຍ. ໂອເຄ ໂອເຄ. ໂດຍ ໂດຍ. ໄປໄວ ໄປໄວເດີ ຂ້ອຍຫິວເຂົ້າແລ້ວນີ້. ໂອ້ຍ ຂ້ອຍກໍຫິວຄືກັນ. ໂດຍ ໂດຍ ໂດຍ. ເອົາ ມາຕໍ່ກັນພີ່ນ້ອງເອີຍ. ສຳລັບລຸງ ລຸງບໍ່ໄດ້ໄດ້ງ່າຍດອກພີ່ນ້ອງເອີຍເນາະ. ເລື່ອງລົດເລື່ອງລາງ ຈັກຊິໄດ້ບໍ່ ຊິມີໂອກາດໄດ້ຂີ່ລົດໃຫຍ່ນຳເຂົາບໍ່ ບັດທີນີ້ກໍໄດ້. ຄັນຊິໄດ້ຂີ່ກໍຂີ່ລົດນ້ອງ ລົດນຸ່ງ ລົດໝູ່ ລົດພວກໄປຊັ້ນແຫຼະ. ລົດຕົວເອງຄືຊິຍາກເຕີບຢູ່ດອກພີ່ນ້ອງເອີຍເນາະ. ຄັນວ່າຫາເງິນໂດຍກຳລັງຕົວເອງ ປັດຈຸບັນນີ້ຫາເງິນຍາກອີ່ຫຼີພີ່ນ້ອງ ຍອມຮັບຢູ່ເນາະພີ່ນ້ອງເນາະ. ໄປຫາເບິ່ງບ່າວສອນ ໄດ້ຫຼາຍໆ ບໍ່ຈິດລໍຈິດນາຍລາວ ພໍໄດ້ກິນຢູ່ບໍ່ລະພີ່ນ້ອງເອີຍເນາະ. ໂດຍ. ປາດໂທ້ ປາມັນບ່າວສອນ ບໍ່ທຳມະດາຈັກດີພີ່ນ້ອງເອີຍ. ໄດ້ຍິນສຽງຈັກແອດແອດຢູ່ ອັນ ເພິ່ນວ່າຫິວນ້ຳວ່າຊັ້ນວ່າ ມາບຸນເອົາເຂົ້າໄປໃຫ້ກ່ອນນີ້ແຫຼະ ນ້ຳກໍໄດ້. ປາ ຈັກຕັດຫຍ້າ ໄຖເອົາໄດ້ນີ້ພີ່ນ້ອງເອີຍ. ໃສລະ ຢູ່ທາງໃດ ຢູ່ແຈໃດລະ? ໄປ. ໂອ້ຍ ເອີ ຮອດໃສແລ້ວນີ້ນະ? ຂອງເຈົ້າເບິດບໍ່ ບ່າວສອນນີ້ນະ? ຂອງຂ້ອຍໝົດມັນຕາຍອ້າຍເອີຍ ຂ້າງພຸ້ນກໍໝົດມັນຕາຍ. ຕາຍໄດ້ຂະໜາດຊ້ຳໃສ່ໄດ້ນີ້ນະ. ເອີ ເອົ້າ ຂະໜາດຊ້ຳ. ເອີ ໂດຍ ສະບາຍດີເດີ. ໂດຍ ມັນຕາຍ ອັນນີ້ຊ້ຳໃສ່ບໍ່ນີ້ນະ? ເອີ ປູກລາມ ປູກລາມມາຊື່ ມັນຕາຍໝົດແລ້ວ. ເບິ່ງນີ້ ມັນເກີດເອງມັນ ຕົ້ນນີ້ເຫັນ. ດຽວຂ້ອຍໄປລັອກລົດກັນເດີ. ເອີ ເອົານີ້ນະ. ໂອ້ຍ ບໍ່ເປັນຫຍັງດອກ ໃກ້ໆນີ້. ເປີດໄວ້ບໍ່? ໂອ້ຍ ສົມບັດຫຼາຍບໍ່? ເອີ ມາແຕ່ເຊົ້າພຸ້ນບໍ່ ບ່າວສອນ? ໂດຍ. ເອີ ດຽວໆ ຂໍອະນຸຍາດຖາມ ດິນນີ້ດິນຂອງບ່າວສອນບໍ່ນີ້ນະ? ບໍ່ແມ່ນ ດິນເຂົາໃຫ້ເຮັດຊື່ໆ. ບໍ່ ເອີ ດິນເຂົາເຈົ້າເອົາໃຫ້ເຮັດ. ເຮັດ ເຂົາເວົ້າວ່າຂາຍເຂົາບໍ່ໃຫ້ ແຕ່ເຮັດໃຫ້ເຮັດໂລດ ຈົນລຸ້ນຍັງ ລຸ້ນຍັງເຈົ້າ. ອໍ ລຸ້ນລູກລຸ້ນຫຼານ ລຸ້ນເຫຼນລຸ້ນຫຼອດກໍວ່າໄປ. ໂດຍ. ພີ່ນ້ອງກັນບໍ່ ບ່າວສອນ? ບໍ່ ລຶ້ງເຄີຍຊື່ໆ. ລຶ້ງເຄີຍກັນເນາະ. ນີ້ແຫຼະ ດິນລາວໝົດນີ້ ນີ້ກໍດິນລາວ ຢູ່ພຸ້ນກໍດິນລາວເດ້ ເຫັນມັນລາວຢູ່. ເອີ ລາວໃຫ້ເຮັດເດ້. ໂດຍ ຄົນບ້ານສະກີນີ້ບໍ່ນ້ອງ? ຄົນບ້ານ ບໍ່ ຄົນປະຊາຄືອ້າຍນັ້ນແຫຼະ. ອໍ ຄົນລາວລຸ່ມນີ້. ນີ້ເຮືອນລາວຢູ່ພຸ້ນ ແບບພໍ່ລາວກັບພໍ່ເຮົາລຶ້ງເຄີຍກັນເດ້ ແຕ່ກີ້ແຕ່ກ່ອນ. ອໍ ໂດຍ. ແມ່ຂ້ອຍປ່ວຍກໍບໍ່ໄດ້ອັນນັ້ນ ບໍ່ໄດ້ລົບບໍ່ຫຍັງດອກ ລາວຊື້ປາຊື້ຫຍັງໃຫ້ແມ່ຂ້ອຍກິນແຕ່ກີ້. ໂອ້ ຮັກແພງກັນ. ໂດຍ ຮັກແພງກັນນະ. ແຕ່ກໍອັນນີ້ນີ້ຄືແບບວ່າ ເພິ່ນບໍ່ມີຄົນເຮັດ ແຕ່ເພິ່ນໃຫ້ເຮັດເຕັມທີ່ເລີຍ. ໂດຍ ເພິ່ນມີຢູ່ ແຕ່ເພິ່ນຢາກໃຫ້ເຮົາເຮັດເດ້ ເຫັນ. ເຈົ້າຕັດຫຍ້າ ເຈົ້າເຫັນບໍ່ ກອງລະເບີດໃຫຍ່ໜຶ່ງ ບ່ອນໃດ? ກອງລະເບີດວ່າເຈົ້າສອນໄປຈັກບໍ່? ຈັກໃຜກອງລະເບີດບ່ອນນັ້ນ ໃຫຍ່ໜຶ່ງ ຈັບຂ້ອຍຢຽບ ໂອ້ ຕັດຫຍ້າແດ່ບໍ່ເຫັນ. ໂອ້ຍ ກຳລັງຖາມເລື່ອງອັນນີ້ ຈະເວົ້າເລື່ອງລະເບີດນະ ເຂົາກຳລັງເກັບກູ້ບໍ່ເບິດບໍ່ດຽວນີ້ນະ? ບໍ່ເບິດ ໃຫຍ່ໜຶ່ງ. ຕາຍແລ້ວພີ່ນ້ອງເອີຍ ຕາຍ ຕາຍ ພາເວັ້ນພາຫຍັງເດ້ ຕອນລົງກັນຮູ້ ຄັນວ່າເຫັນແລ້ວໝ່ອງໃດກໍໄດ້ ຈັກຊິຈື່ໄດ້ບໍ່ ໂອ້ຍ ຮູ້ຈັກຮັກແພງກັນແລ້ວ ເພິ່ນໃຫ້ເຮັດເນາະ ບໍ່ສອນເນາະ ໂດຍ ດິນຄົນລາວລຸ່ມເຮົາໄດ້ບໍ່ບຸນເດ້ ດິນຄົນລາວແບບພາສາຄືອ້າຍນັ້ນແຫຼະ ຖຽງລາວແຫຼະ ໂດຍ ໂດຍ ຢູ່ພຸ້ນດິນລາວໝົດເລີຍ ຄົນບ້ານດົງນີ້ບໍ່ ບໍ່ສອນ? ໂດຍ ຄົນບ້ານດົງໃນ ລາວໃຫ້ເຮັດ ນະ ຢາກເຮັດກໍເຮັດໄປ ເຮັດໄປໂລດຕິ ວ່າມັນກະແຕ່ລະປີກໍພໍຊິໄດ້ແລ້ວ ເງິນນີ້ຍັງນັ້ນ ລາວບໍ່ໃຫ້ ຊິໃຫ້ເຮົາບໍ່ມີ ແຕ່ເລື່ອງເຮັດດິນນີ້ລາວໃຫ້ເຮັດດອກ ແບບອັນນັ້ນອັນນີ້ຫັ້ນ ໂດຍ ໂດຍ ເລື່ອງເງິນເລື່ອງຫຍັງລາວບໍ່ມີ ລາວກໍບໍ່ໄດ້ຊ່ອຍບໍ່ໄດ້ຫຍັງ ໂດຍ ເຮັດກໍເຮັດໂລດ ແຕ່ ໃສ່ເບິ່ງເກີບນະ ນີ້ເກີບແຕ່ງ ຄູ່ນີ້ແມ່ນ ບໍ່ໄດ້ແມ່ນຄູ່ເກົ່າແຕ່ກີ້ບໍ່? ຄູ່ເກົ່າແຕ່ກີ້ແຫຼະ ໃສ່ ເກີບແຕ່ງ ໃສ່ເພາະມັນເປັນຍີ່ຫໍ້ນະ ໃສ່ເພາະຮູ້ວ່າໃສ່ເກີບອັນວ່ານີ້ຊື່ຕິ ນັ້ນມັນບໍ່ນັ້ນ ເຮັດໃສ່ເກີບແບບນີ້ມັນຕັດຫຍ້າ ຫຍ້າເກາະເອົາແລ້ວມັນກໍຫຼຸດ ໂດຍ ໂດຍ ຄັນເກີບຂາດແບບນີ້ກໍຊິມີຫຼາຍຢູ່ເຮືອນ ໂດຍ ເກີບແຕ່ງບໍ່? ໄດ້ສະບາຍເນາະ ແລ້ວມັນຂາດແບບນີ້ຫຼາຍຢູ່ ໂດຍ ຢ່າລືມເດ້ ດຽວຊິຖິ້ມຕິດລົດມາ ມາບັດໜ້າ ໂດຍ ໄປຊ່ຳເກີບແຕ່ງ ເນາະ ສະບາຍ ຂ້ອຍຊິໄປເຮັດວຽກນີ້ ສະບາຍໃຈ ໂດຍ ເປັນບໍ່ ບໍ່ບຸນ ຢ່າຮຽນເຮັດໄດ້ບໍ່ບຸນ ໃຫ້ມັນຫຼຸດຖືກຕີນຖືກຫຍັງມານັ້ນ ວ້າໂທ້ ເຂົາພາຍແນວໃດວະ? ແນວນີ້ບໍ່? ມັນຕ້ອງເອວອ່ອນນຳເດ້ເນາະ ຮະ? ຕ້ອງເອວອ່ອນນຳ ບໍ່ ບໍ່ສອນ ໂດຍ ອັນນີ້ນີ້ຄືໄປສວນກ້ວຍກໍໄປຕັດຄືກັນບໍ່? ຕັດຕົວນີ້ແຫຼະ ນີ້ແຫຼະສະບາຍ ຕັດຫຍ້າ ສວນມັນ ສ່ວນຫຼາຍກ້ວຍນີ້ກໍໄດ້ຕັດຄືກັນບໍ່? ຮະ? ຫຍ້າສວນກ້ວຍກໍ ໄດ້ຕັດ ແລ້ວນີ້ຕັດນັ້ນ ແລ້ວນັ້ນຕັດນີ້ ເວລາເມື່ອຍກໍພັກຜ່ອນ ໂດຍ ອັນນີ້ຂາດນີ້ຄືຖືກໃບມີດບໍ່ນີ້ນະ? ຕົວໃດ? ອັນມັນຕົ້ນນີ້ ແມ່ນ ຕຳພາມເຂົ້າມາ ແບບມັນເບຣກບໍ່ທັນແລ້ວ ເບຣກບໍ່ທັນ ເບຣກບໍ່ທັນ ມັນລຸຍໄປເລີຍ ມັນລາຍຕາເດ້ ໂດຍ ມັນລາຍເດ້ ເຮົາເບິ່ງຕະຫຼອດເດ້ ໂດຍ ເຮົາຕັດຫຍ້າຄືກັນ ໂອ້ ຂະໜາດເຮົາຄອຍເດ້ນີ້ ມັນຍັງມາລາຍຕາ ແມ່ນເດ້ນີ້ ໄປໝົດເລີຍນະ ໄປໝົດແລ້ວ ມັນຄືບໍ່ເປັນຫົວໂຕນີ້ເນາະ ມັນຕາຍ ເຮົາເວົ້າມັນ ເຮົາເອີຍ ປີນີ້ບໍ່ໄດ້ຫຍັງເລີຍນີ້ ປູກລຳເດ້ນີ້ນະ ຄັນບໍ່ໄດ້ປູກລຳນີ້ຖືວ່າຕາຍໝົດສວນເດ້ ຈັກໄດ້ຂາຍຫຼືບໍ່ ໃຊ່ ຄືວ່າຝົນດີຢູ່ເນາະ ບໍ່ບຸນເນາະ ປີນີ້ເນາະ ເນົ່າເລີຍ ຝົນດີ ແຕ່ເຮົາປູກແຕ່ເດືອນ ເຮົາປູກກ່ອນໝູ່ເລີຍ ອໍ ປູກແຕ່ເດືອນ 11 ໂດຍ ໂດຍ ເວົ້າງ່າຍ ປູກເດືອນນີ້ແຫຼະເນາະ ເວົ້າງ່າຍ ຖອນເລີຍແຫຼະກະ ປູກເລີຍ ທີ່ຈິງນີ້ມັນນີ້ມັນຕ້ອງປູກເດືອນ 5 ເນາະ ບໍ່ບຸນເນາະ ໂດຍ ເດືອນ 5 ເດືອນ 6 ຍັງປູກ ບັດທີນີ້ສອນເອີຍ ໂດຍ ເຮົາບໍ່ເປັນເດ້ ນະ ປູກທົ່ວທີບທົ່ວແດນ ຈັກຊິເຮັດແນວໃດ ບໍ່ ບັດນີ້ນີ້ເຮົາມີປະສົບການນີ້ ເພາະວ່າກະວ່າຊິໜ້າຝົນຊິມານີ້ຈັ່ງປູກມັນນີ້ ໂດຍ ເຮົາມີແຕ່ເຮົາເຮັດຮ່ອງໄວ້ແຫຼະ ເຮົາປູກເຮົາ ພໍດີວ່າມັນນີ້ມັນ 3 ເດືອນ 4 ເດືອນກໍໄດ້ເກັບກູ້ແລ້ວ ເພາະວ່າມັນກໍພໍໆກັບເຂົ້າຫັ້ນແຫຼະ ວ່າງ່າຍຊະ ໂດຍ ເຮົາຢາກຊິປູກແບບນັ້ນເດ້ ພໍດີເຮົາ ອັນນີ້ ເຮັດເອົາໄດ້ ອັນນີ້ຈະປູກກັບໃຜນີ້ນະ? ປູກກັບພໍ່ຂ້ອຍ ລາວຖືກມື້ລາວປູກ ລາວປູກ ຖືກມື້ລາວ ເມົາກໍບໍ່ໄດ້ປູກ ຖືກມື້ລາວ ລາວເວົ້າວ່າ ເອີ ຂ້ອຍຄາວຽກກ່ອນເດີ ແລ້ວເອີຍ ຈັດໜັກຈັດເຕັມ ຈັດໜັກຈັດເຕັມນີ້ແມ່ນຫຍັງເດ້ ເມົາ ເມົາ ເປັນອາທິດໜຶ່ງພຸ້ນ ລາວເມົາແຕ່ເທື່ອຮອດອາທິດພຸ້ນບໍ່ ບໍ່ສອນ? ອາທິດ ກິນເຕັມທີ່ ກິນກັບໝູ່ນະ ໂດຍ ໂດຍ ໝູ່ກໍມັກກິນເຫຼົ້າ ໝູ່ ສ່ຽວມັນຂາຍໝູ່ ໄດ້ໝູ່ປາເດ້ ຂາຍໄດ້ 8 ແສນ ກໍລຸຍໂລດແຫຼະ 8 ແສນນັ້ນໝົດ ໄດ້ໝູປ່າ ຂາຍ 8 ແສນ ເບິດ 8 ແສນ ໝູປ່າບໍ່ໄດ້ໃຫຍ່ເດ້ຊ່ຳນີ້ ແລ້ວຂາຍແລ້ວກໍໄປກິນເຫຼົ້າສ່ຽວ ເອົ້າ ຄືກັນກັບພໍ່ເຂົາເລີຍເດ້ ໂດຍ ໂດຍ ເມຍກໍບໍ່ມີເດ້ ມັນບໍ່ແມ່ນພໍ່ໃຫຍ່ ອັນພໍ່ນ້ອງນັ້ນບໍ່? ບໍ່ສອນພໍ່ນ້ອງອີ່ຫຍັງ ອັນວ່າ ອັນທີ່ເມຍລາວໜີປ້ານະ ຄົນລາວລຸ່ມ ອັນລາວຊື່ຫຍັງ ພໍ່ນ້ອງໜຶ່ງຢູ່ຝັ່ງທາງນັ້ນນະ ທີ່ລາວເປັນໝູ່ກັບພໍ່ນ້ອງຢາເດ້. ໃຜ? ທີ່ເມຍລາວ ເອົ້າ ທີ່ເມຍລາວໜີປະ ພໍ່ນ້ອງອີ່ຫຍັງ ທີ່ວ່າອັນຝຣັ່ງມາຫາຕະກີ້ນະ. ຂ້ອຍບໍ່ຮູ້. ຊື່ຫຍັງຫວາ ນ້ອງອີ່ຫຍັງຫວາ ນ້ອງນ້ອຍໆຫັ້ນ ເວົ້າເກັ່ງໆຫັ້ນນະ. ໃຜ? ພາກຕົງຂ້າມເຮືອນບໍ່ສອນແຫຼະ ໃກ້ໆເຮືອນອັນນັ້ນນະ. ຊື່ຫຍັງຫວາ ຂ້ອຍລືມຊື່ແລ້ວແຫຼະ ຈັກຊື່ຫຍັງ ຜູ້ນ້ອຍໆດອກ. ລາວເປັນສ່ຽວກັບພໍ່ນ້ອງຢານັ້ນ ກໍມັກກິນເຫຼົ້າແທ້ໆໃດ໋. ພໍ່ສາວຢາກໍກິນແນ່ເນາະ ສອນເນາະ. ເອີ ອ້າຍແກ້ວ. ນັ້ນແຫຼະ. ເອີ ອ້າຍແກ້ວ ອ້າຍແກ້ວກັບພໍ່ຂ້ອຍຄູ່ມືເລີຍ. ສ່ຽວມັນລະນັ້ນ. ເອີ ກໍຈັກຊິເວົ້າແນວໃດ ແລ້ວກໍຢ່າຊະ ປ່ອຍມັນ. ຄັນໄດ້ກິນນີ້ແມ່ນຍາວ. ເອີ ເຮັດວຽກນີ້ກໍຄືກັນ ນີ້ກົ້ນມັນນີ້ ບັດຂ້ອຍເອົາແຮງກໍຄືກັນ. ໂດຍ. ເວລາມັນເມື່ອຍນີ້ ມັນໄປກິນເຫຼົ້າ ໂຕຊິເຮັດກໍເຮັດ ໂຕບໍ່ເຮັດກໍຢ່າ ໂຕບໍ່ແລກໍຢ່າ. ເອົ້າ ເຖິງມື້ມັນກິນເຫຼົ້າ. ໂດຍ. ຂ້ອຍຂາຍມັນກໍຄືກັນ ມັນຢູ່ເຊີຍ ມັນກິນເຫຼົ້າ ມັນເວົ້າຢູ່ເຮືອນແຊວໆ ມັນໄປແຕ່ພຸ້ນ ແລ້ວກໍມັນມາເຫຼົ້າອີກຢູ່ນີ້ ມັນຍິນໃຫ້ຜູ້ໄປເທື່ອຂຶ້ນມັນຂ້ອຍອີກ. ເອົ້າ ເມົາອີກ ເມົາອີກບາດນີ້. ເອີ ກໍຈັກຊິເຮັດແນວໃດເລີຍ. ເອີ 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 ເມົາແລ້ວເນາະ. ຕອນນີ້ຢູ່ນຳກັນຈັກຄົນ ເຈົ້າກັບພໍ່ເຈົ້າສອງຄົນເດ້ເນາະ. ໂດຍ. ຄົນ. ເອີ ເມົາເຕັມທີ່ເລີຍ ມັນເມົາແຕ່ເຮືອນແທ້ນ ຊື້ເຫຼົ້າແຕ່ພຸ້ນ ມັນມາຢູ່ພີ້ ເຂົາຂຶ້ນມັນເດ້. ເຂົາໄດ້ເອົາແຮງກັນເດ້. ໂດຍ. ເອີ ເອົາກິນ ເອົານາ ຈອກໜຶ່ງນາ ຈອກກາງຈອກ ຈອກກາງຈອກ ນອນຢູ່ພຸ້ນ ບ່ອນຕົ້ນໝາກ ເອີຍ ຕົ້ນໝາກຫຍັງນະ ບ່ອນນັ້ນ ຕົ້ນຂີ້ເຫຼັກບໍ່? ຕົ້ນໝາກແຫຼກ. ອໍ ໝາກແຫຼງນັ້ນ ນອນນິ່ງເລີຍ ເມົາແລ້ວ. ເອີ ສູ້ຊີວິດດີເນາະ ວ່າສອນກັນເນາະ. ໂອ້ຍ ຖ້າເຮົາບໍ່ໄດ້ເຮັດ ເຂົາເວົ້າວ່າເຮົາເປັນຄົນຂີ້ຄ້ານ ແຕ່ກໍເຮັດເຕັມທີ່ ເອີ ເຂົາຢ້ານເຮົາອີກ ເຂົາກໍງົງຄືກັນ. ເອີ ເອີ ເຂົາບໍ່ຮູ້ເດ້ ແຕ່ບິດເດ້. ເຂົາຖາມຂ້ອຍຄູ່ມື້ເລີຍ ຊ່ວງນັ້ນປະຈຳຢູ່ນີ້ ຄູ່ມື້ເລີຍເດ້ ແຕ່ບິດຍັງບໍ່ມີຫຍັງເຫັນ. ໂດຍ ໂດຍ. ເລີ່ມເຮັດນີ້ ຂຸດເອົາມື 5 ປີ ຫ້າກວ່າປີນີ້ໄດ້ພອດ 2 ປີນັ້ນຂຸດເອົາ. ໂດຍ. ເຮົາຊື້ແລ້ວ ຊື້ແລ້ວກໍຂາຍ ແລ້ວກໍໄດ້ຊື້ເຂົ້າກິນຕະຫຼອດເດ້. ໄດ້ຊື້ເຂົ້າກິນແລ້ວ ຂຸດມືຕະຫຼອດຄູ່ປີ ຈົນຈ່ອຍ ໜ້າຈົນບວມ ໝູ່ຂ້ອຍຈົນເວົ້າເລີຍ. ເອີ. ໂອ້ຍ ເຈົ້າສູບຢາບໍ່? ຂ້ອຍກໍຈັກຊິຕອບແນວໃດ. ເອີ ເອີ. ມາເອົາສຽມ ເອົາສຽມຈົກຂຸດເອົາ. ເອີ ຈົກນັ້ນເດ້ ເຮັດເປັນຂວຍຕູນນັ້ນເດ້. ເອີ ເປັນຂຸມ ເປັນຂຸມ. ຕູນເດ້. ໂອ້ຍ ຈົນໜ້າຈົນຈົກຊ່າງນີ້ ກາງຄືນກໍເຮັດ ບາງເທື່ອເຮັດ ປະມານ 11 ໂມງກໍການໂນເລີຍ 12 ໂມງເມືອນອນ ເມືອເນາະ. ເມືອນອນ ແລ້ວກໍຕື່ນເຊົ້າມາລະ 11 ໂມງ ເມືອພັກຜ່ອນ 11 ໂມງກາງເວັນ. ໂດຍ ໂດຍ. ຕື່ນແຕ່ 5 ໂມງ ເມືອພັກຜ່ອນເລີຍ. ໂດຍ. ເລີ່ມ 2 ໂມງ ຮອດ 10 ໂມງກາງຄືນ ຫຼືວ່າ 11 ໂມງກາງຄືນ ເນາະ. ແລ້ວກໍນອນແຕ່ບິດນັ້ນ ເຮົາເລີ່ມເຮັດ ເຮົາຍັງບໍ່ໄດ້ເຂົ້າໃຈເດ້ ໝູ່ຈົນຖາມ ແນວໃດສອນ ເຈົ້າສູບຢາບໍ່? ໝູ່ເວົ້າໂລດນະ ແຕ່ເຮົາໝັ້ນໃຈໂຕເຮົາເອງ ເຮົາບໍ່ໄດ້ສູບຫຍັງ. ເອີ ບໍ່ໄດ້ຄິດ ໝູ່ຊິເວົ້າຫຍັງກໍຊ່າງ ຊ່າງເຂົາ ບໍ່ສົນ ເຮົາເຮັດວຽກເຮົາກໍແລ້ວ. ເຮົາບໍ່ໄດ້ສູບເນາະ. ບໍ່ສອນ. ເອີ. ດຽວຢູ່ຜູ້ດຽວນີ້ບໍ່ໄດ້ຄິດຢາກມີເມຍບໍ່ເຮີ້ຍ ມາຊ່ອຍກັນເຮັດນີ້? ຢາກມີຢູ່ ເຄີຍຄິດວ່າ ເອີ ຈັກໃຜຊິມັກ ຫຍັງກໍບໍ່ມີ ເຮັດມັນຜູ້ດຽວກໍເຫັນ ບໍ່ເຫັນຊິລອດ ຈົນຮ້ອງກະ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 ຢູ່ ນີ້ແພ້ທີ່ມີປ້າລຸງ FC ທຸກທ່ານ ຊື້ຈັກຊື້ຫຍັງມາຊ່ອຍ ກໍຍັງພໍໄດ້ແບ່ງເບົາລົງເນາະ. ໂດຍ ຍັງເບົາລົງ ຕະກີ້ບໍ່ມີຈັກອາໂກ ອາໂກ ຍັງຮ້ອງຂ້ອຍ ຄູ່ມື້ເຊຍ ຍາມື ຍາມັນນີ້. ໂດຍ. ເຂົາຮ້າຍ ໂອ້ຍ ເພາະວ່າ ໝູ່ຈົນເວົ້າ ຜູ້ທີ່ເຂົ້າໃຈຂ້ອຍຫັ້ນ ໂດຍ ໝູ່ຈົນເວົ້າວ່າ ໂອ້ຍ ຈັກຊິເຮັດຫຍັງອ້າຍເອີຍ ພັກຜ່ອນແດ່ ເຮັດວຽກ ຄົນເຖົ້າຄົນແກ່ຫັ້ນ ເຂົາສົງສານເລີຍ ເຂົາມາບອກ ໂອ້ຍ ພັກຜ່ອນແດ່ ມື້ໜຶ່ງສອງມື້ ໂດຍ. ເຮັດວຽກໜັກໂພດ ລາວເວົ້າຫັ້ນ ດຽວເອງ ໂດຍ ເຂົ້າໃຈ ເຂົາເຫັນເດ້. ເຂົາເຫັນເຮົາເຮັດຊຸມື້ເນາະ. ເຂົາເຫັນເດ້ ແບບຄົນຢູ່ໃກ້ໆ ແບບວ່າເວົ້າງ່າຍ ຜູ້ເຖົ້າເພິ່ນເຫັນຫັ້ນນະ ວ່າພັກຜ່ອນແດ່ ເຫັນເຮັດຊຸມື້ຊຸມື້ຊີ້ເດ້ ໃຫ້ພັກເມື່ອຍແດ່ເນາະ ເມື່ອຍແດ່. ໂດຍ ກໍຜູ້ທີ່ບໍ່ຮູ້ນັ້ນ ນ້ອງສອນ ຂີ້ຄ້ານເວີຍ ຂີ້ຄ້ານ. ໂອ້ຍ ຂ້ອຍຄິດວ່າຊິເວົ້າຫຍັງກໍຢ່າເຂົາ ບໍ່ໄດ້ຄິດແນວນັ້ນແລ້ວ ໄປເຊີຍ. ເຮົາບໍ່ໄດ້ແມ່ນຄືແບບນັ້ນກໍພໍແລ້ວເນາະ. ໂດຍ ເຂົາຊິວ່າຍັງໄງກໍຊ່າງເຂົາ ເນາະ ເຂົາວ່າຍັງໄງກໍຊ່າງເຂົາ. ໄທກໍວ່າບາດນີ້ ເອີຍ ໂອ້ຍ ປວດຫົວເດ້. ໄປ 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 ພຸ້ນ ໄປ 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 ໄປ. ວ່າເມືອບໍ່ສະບາຍ ເມືອແລ້ວບໍ່? ໂດຍ ເອົາ ສະບາຍດີເດີ ບໍ່ສອນເດີ. ໂອ້ ສະບາຍດີ. ແຕ່ໃນໃຈນີ້ຢາກໄດ້ຢູ່ເມຍນີ້ເນາະ ແຕ່ວ່າຢ້ານເຂົາບໍ່ມັກບໍ່? ໂດຍ. ເອີຍ ໂດຍ ເອົາ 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 ໂອ້ຍ ເຈົ້ານີ້ ຂະໜາດຕັດຫຍ້າມັນກໍຍັງບໍ່ໄດ້ ໃຫ້ເຂົາມາ. ບໍ່ກ່ຽວເດ້ ເຂົາດຸເຂົາມັນກັບນີ້ແລ້ວ ເພາະວ່າມັນລົ້ມເຂົ້າ ແມ່ນ ບັດນີ້ມັນໄປອັນນ່າ ຕຳຂາດໄປນຳບັດນີ້. ໂດຍ ອັນນີ້ຫຼຸມລະເບີດບໍ່ ບໍ່ສອນນີ້ ຫຼຸມລະເບີດບໍ່ນີ້ນະ? ຫຼຸມລະເບີດແຫຼະ. ເອີ ຍ່າງມາຈະໄດ້ຢຽບລະເບີດອີກ. ພຸ້ນລະເບີດຢູ່ພຸ້ນ ຢູ່ໂຊນອັນລະເບີດ. ເອີ ໄປເລີຍ. ໄປ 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 ພີ່ນ້ອງເອີຍ ພາພີ່ພານ້ອງຫຼົບລະເບີດກ່ອນ ຂ້ອຍກໍໄດ້. ເອີ ເອົາເນາະ ພີ່ນ້ອງເນາະ ສຳລັບຄລິບນີ້ກະມີແຕ່ວ່າລຸງ ພີ່ນ້ອງເນາະ ກັບບ່າວບຸນມັນປ່າ ແລະກະກັບບ່າວສອນ ຂໍອະນຸຍາດອັນ ກັບໄປຫາກິນເຂົ້າກິນນ້ຳກ່ອນ. ບ່າວໄລເພິ່ນໂທມາສອງເທື່ອສາມເທື່ອລະ ກະຊິໄປຫາກິນເຂົ້າກ່ອນ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງນະ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ ພີ່ນ້ອງເດີ.